ກົມແຜນການປະກາດການແຕ່ງຕັ້ງພະນັກງານດຳລົງຕຳແໜ່ງຜູ້ບໍລິຫານປະເພດ 5 ພ້ອມຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວປະຈຳໄຕມາດ 2 ແລະ ແຜນວຽກຈຸດສຸມປະຈຳໄຕມາດ 3. ເມື່ອວັນທີ 10 ມິຖຸນາ 2025 ກົມແຜນການ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງຜູ້ບໍລິຫານປະເພດ 5 ແລະ ກອງປະຊຸມສະຫຼຸບວຽກງານການເຄື່ອນໄຫວປະຈຳໄຕມາດ 2 ແລະ ວາງແຜນວຽກງານປະຈຳໄຕມາດ 3 ຂຶ້ນທີ່ຫ້ອງປະຊຸມຕຶກ ICT ກະຊວງສຶກສາທິການ ແລະ ກິລາ ພາຍໃຕ້ການເປັນປະທານຂອງທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ, ມີທ່ານນາງ ໄພວັນ ແທ່ງຄຳ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ, ມີຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ ພ້ອມດ້ວຍພະນັກງານວິຊາການພາຍໃນກົມແຜນການເຂົ້າຮ່ວມ. ກອງປະຊຸມທີ່ມີຄວາມໝາຍ ແລະ ມີຄວາມສຳຄັນ ກໍໄດ້ປະກາດແຕ່ງຕັ້ງພະນັກງານດຳລົງຕຳແໜ່ງຜູ້ບໍລິຫານປະເພດ 5 ອີງຕາມຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານຂອງກົມແຜນການ ສະບັບເລກທີ 2129 ລົງວັນທີ 8 ພຶດສະພາ 2025 ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຕົກລົງຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ປະລິນຍາເອກ ອິດທິດາ ຍັງນຸວົງ ວິຊາການ ເປັນຮອງຫົວໜ້າພະແນກແຜນການ ກົມແຜນການ. ໃນກອງປະຊຸມຍັງໄດ້ຮັບຟັງການລາຍງານຜົນງານການເຄື່ອນໄຫວຂອງກົມແຜນການ, ໂດຍສະເພາະແມ່ນການປະຕິບັດວຽກງານຂອງແຕ່ລະພະແນກໄຕມາດ 2 ແລະ ແຜນວຽກຈຸດສຸມໃນການເຄື່ອນໄຫວວຽກງານໄຕມາດ 3 ເຊິ່ງໄດ້ຮັບການຊີ້ນຳຈາກປະທານກອງປະຊຸມກ່ຽວກັບວຽກງານທີ່ເລັ່ງດ່ວນທີ່ຕ້ອງໄດ້ຮີບຮ້ອນຈັດຕັ້ງປະຕິບັດ, ໂດຍສະເພາະແມ່ນແຜນການ 5 ປີ